ມາຖືກຊ່ວງແບບວ່າພໍດີ ພໍດີເຢັນ ບໍ່ໜາວປານໃດເນາະ. ເປັນແຂວງທີ່ຢູ່ພູຄ່ອນຂ້າງສູງໆເລີຍ ແລ້ວກະເປັນເມືອງວິລະຊົນເນາະ ຄືບັນດາຜູ້ນຳຂອງລາວທຸກມື້ນີ້ເນາະ ສ່ວນຫຼາຍມາຈາກແຂວງໂຕນີ້ແຫຼະເນາະ. ຢ່າງເຊັ່ນ ປະທານປະເທດຂອງລາວທຸກມື້ນີ້ ທອງລຸນ ກໍມາຈາກໂຕນີ້ ນາຍົກຫາກໍອອກໄປຊ່ວງເດືອນແລ້ວນີ້ ພັນຄຳ ກໍມາຈາກໂຕນີ້ເນາະ ມາຈາກເມືອງໂຕນີ້ໝົດເນາະ ຫຼາຍໆ ເນື່ອງຈາກວ່າຈະເປັນຖານທີ່ໝັ້ນຂອງຝ່າຍອັນປະເທດລາວ ຫຼືວ່າຝ່າຍຄອມມູນິດທຸກມື້. Big Snake. ເອົາ ຍົກເບິດ ເອົາ. ນ້ອງຢາດີ ຢາດີ ສະໝຸນໄພຊັ້ນດີເລີຍນີ້. ດອກຊາກຸຣະປ່າ ແປັບໜຶ່ງ ແປັບໜຶ່ງ. ດອກໄມ້ສວຍໆ ຕ້ອງຄູ່ກັບຜູ້ຍິງງາມໆ ວ່າຊັ້ນ ວ່າຊັ້ນ. ສະບາຍດີ ສະບາຍເລີ. ຕອນນີ້ຢູ່ໃສ? ສະບາຍດີ ຢູ່ຊຳເໜືອ. ສະບາຍດີທຸກຄົນເນາະ ຕອນນີ້ເຮົາຢູ່ທີ່ແຂວງຫົວພັນເດີ ຊຳເໜືອ. ນີ້ຈຸດທີ່ເຮົາພັກນີ້ຄືໃກ້ໆແມ່ນ້ຳຊຳເລີຍ ນີ້ຄືນ້ຳຊຳເນາະ ມາຈາກແມ່ນ້ຳຊຳ ແລ້ວກໍຊຳເໜືອ ນີ້ ເຫັນບໍ່? ໂອ້ໂຫ ມື້ຄືນນີ້ເຮົາມາຮອດປະມານ 8 ໂມງເດີ ແລ້ວກໍມາພັກຢູ່ໂຮງແຮມນີ້. ນີ້ທຸກຄົນ ຕອນນີ້ເຮົາຊິໄປ ມາຮອດຊຳເໜືອທັງທີ ເຮົາຕ້ອງໄປເລາະເບິ່ງເນາະ ເບິ່ງໃຕ້ເບິ່ງເໜືອໜ້ອຍໜຶ່ງກ່ອນ. ຖືວ່າຄ່ອນຂ້າງຈະເລີນ. ມື້ວານນີ້ເຮົາມາຄ່ຳ ແລ້ວກະບໍ່ໄດ້ຖ່າຍວິວແບບຈຸດສູງສຸດຫັ້ນນະ ບໍ່ໄດ້ຖ່າຍຈຸດແບບຕອນນັ້ນ ລະຫວ່າງທາງເຫັນສວຍງາມນະ. ຕອນນີ້ເຮົາຊິພາສາວຄູໄປເດີນ ຊິໄປທາງໃດ? ຕະຫຼາດ ຕະຫຼາດຫວາ? ອັນນີ້ 5,000 5,000. ຍັງບໍ່ມາເນາະ ແຕ່ຂາຍເຕັມ ອັນນີ້ 50. ນ້ຳຊຳ ນ້ຳຊຳ ຊື່ຂອງເມືອງມາຈາກຕົວນີ້ແຫຼະ ຊຳເໜືອ. ນີ້ ໄປ ເຮົາໄປເລາະເບິ່ງ. ກໍຂຶ້ນກິນອາຫານ ຮະ? ບໍ່ ເອົາໄວ້ ເອົາໄວ້ 36,000. ຄືອັນໂຕເມືອງທີ່ເຮົາຢູ່ນີ້ຄືເປັນເມືອງຊຳເໜືອເນາະ. ເຮົາ ມື້ນີ້ຫຼັງຈາກທີ່ເຮົາເລາະຢູ່ພີ້ ເລາະໃຕ້ເລາະເໜືອໜ້ອຍໜຶ່ງ ແລ້ວກໍຊິອອກເດີນທາງໄປຍັງເມືອງສົບເບົ້າ ຊິໄປບ້ານຊົນເຜົ່າອິວມຽນ ພາ ນີ້ ພໍ່ແມ່ພີ່ນ້ອງໄປເນາະ. ອັນນີ້ຈະເປັນເມືອງເອກຂອງແຂວງຫົວພັນເດີ ເປັນຄັ້ງແລກຂອງສາວຄູ ແຕ່ວ່າທີ່ຈິງເຮົາ ຖ້າເປັນເຮົານີ້ເຄີຍຜ່ານໄປໄປມາໆຫຼາຍເທື່ອຢູ່ ແຕ່ກໍບໍ່ເຄີຍໄປເລາະໄປທາງໃດເທື່ອ. ມື້ນີ້ກໍເລີຍວ່າຊິພາກັນຍ່າງເບິ່ງເນາະ ຍ່າງທ່ຽວຊົມເມືອງຊຳເໜືອ. ໂອເຄ ນີ້ດອກອັນຍັງມີຢູ່ເດ້. ຄ່ອນຂ້າງໜາວເດີ ມັນຈະເປັນພູສູງເນາະ ຈະເປັນແບບວ່າເມືອງທີ່ຕິດກັບ ຈະເປັນແຂວງທີ່ຕິດກັບຫວຽດນາມເນາະ ເປັນຕາເວັນອອກສຽງເໜືອສຸດແດນລາວ ໄປກໍຈະເປັນຕິດກັບຊຳເໜືອ ຕິດກັບອັນຫວຽດນາມ ເຊິນລາ. ໄປ ໜາວແຮງ ຕອນນີ້ຖືວ່າພໍດີ ພໍດີເລີຍ ບໍ່ໜາວປານໃດ. ຖ້າມາຊ່ວງທີ່ທ້າຍເດືອນ 12 ຫຼືວ່າຕົ້ນເດືອນ 1 ອາໂລ ພີ່ນ້ອງ ບໍ່ຕ້ອງໃຫ້ເວົ້າເລີຍ ຄວາມໜາວ. ຊິຖ່າຍຮູບຫວາ? ມື້ຄືນເຮົາກິນຢູ່ນີ້ ນີ້ ອັນນີ້ຈະເປັນແບບວ່າເຂດ ໜ້າຈະເປັນເຂດໃຈກາງຂອງຊຳເໜືອເລີຍ. ມັນຈະມີແກ້ວຫຼັກເມືອງ ສັນຍະລັກຂອງຊຳເໜືອຢູ່ນີ້. ນີ້ເຫັນບໍ່? ສັນຍະລັກຂອງຊຳເໜືອຕົວນັ້ນ ແກ້ວຫຼັກເມືອງ ແກ້ວຫຼັກເມືອງ. ອັນນີ້ຈະເປັນກາຝາກ ເຂົາເອີ້ນຫຍັງໂຫ ໂຕນີ້ນີ້ໄປວາງໃສ່ກໍມັນກໍຂຶ້ນນະ ມັນສາມາດເຮັດໃຫ້ຕົ້ນໄມ້ຕາຍ. ໂຕນີ້ບໍ່ຕ້ອງຈັບເລີຍ ເຂົາຫ້າມເດ້. ອັນນີ້ຢູ່ເມືອງອັນ ຄົນຢູ່ພຸ້ນວ່າ ບ່ອນໃດມີກວ່າ ເຂົາເອີ້ນເຈົ້າໜ້າທີ່ອັນນັ້ນ ເຂົາມາເອົາໄປເບິດ. ມັນເປັນ poison ນະ ມັນມີຢາເບື່ອນະນີ້. ແມ່ນໆ ມີພິດ ມີພິດ. ຢູ່ເມືອງນອກເຂົາບໍ່ໃຫ້ມີອັນນີ້ ເຂົາເກັບໝົດ. ອັນນີ້ໜ້າຈະເປັນຫໍ ແມ່ນຫຍັງວະ? ຫໍປະຊຸມບໍ? ອໍ ຫໍວັດທະນະທຳແຂວງ. ອັນນີ້ບໍ່ມີຫຍັງກິນແດ່ນີ້. ໜ້າຈະມີຄືກັນ ດຽວໄປຫາເບິ່ງໄປ. ມີ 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 ຫຼືວ່າເຂົ້າໄປໃນຫັ້ນບໍ? ໄປເບິ່ງ. ສູນກາງອັນນີ້ຈະເປັນຫໍວັດທະນະທຳ. ຕະຫຼາດຢູ່ທາງພຸ້ນກໍມີວ່ານີ້ ໄດ້ຍິນ ທາງພຸ້ນກໍມີ ແຕ່ວ່າດຽວຍ່າງໄປໜ້າຈະໄກ. ມື້ວານນີ້ເຮົາລົງມາທາງພຸ້ນ. ຖ້າວ່າແບບວ່າຖ່າຍຈາກບ້ານຊົນເຜົ່າມົ້ງນັ້ນລົງມາຈະເຫັນວິວ. ເສຍດາຍເຮົາມາຄ່ຳມື້ກ່ອນ. ໂອ້ ບໍ່ມີໄວຟາຍ ໄວຟາຍຂາດ. ອໍ ມາຮອດພີ້ທັງທີ ສາວຄູຕ້ອງຖ່າຍຮູບ. ເອີ ແຕ່ໂຕນີ້ ອັນນີ້ກໍຕ້ອງຖ່າຍຮູບ. ພີ້ລະ ນັ່ງພີ້ລະ. ໂອ້ ຮອດຊຳເໜືອແລ້ວ. ໂອ້ ສາວໂນ ຮອດຊຳເໜືອແລ້ວ. ສະຖານທີ່ເຮົາຢູ່ ນະຕອນນີ້ກໍຄື ຈະເປັນຈຸດໃຈສູນກາງຂອງແຂວງຫົວພັນເລີຍ. ນີ້ ຂ້າງຫຼັງທີ່ເຫັນນີ້ກໍຄືສັນຍະລັກຂອງແຂວງຫົວພັນເນາະ ກໍຄືເມືອງຊຳເໜືອນີ້ເອງ. ແລ້ວກໍເບື້ອງຊ້າຍມືນີ້ເຂົ້າໄປ ເຮົາຈະເຫັນຫໍວັດທະນະທຳຂອງແຂວງ ແລ້ວກໍຈະມີຕະຫຼາດມີຫຍັງ ໜ້າຈະເປັນຈຸດສູນກາງຂອງແຂວງຢູ່ນີ້ເລີຍເນາະ. ແລ້ວກໍຖ້າເຮົາມາຊ່ວງທີ່ ຖ້າມາຊຳເໜືອເນາະ ຖ້າມາຊ່ວງທີ່ທ້າຍເດືອນ 12 ຫຼືວ່າຕົ້ນເດືອນ 1 ເນາະ ເຮົາຈະເຫັນດອກຊາກຸຣະ ຫຼືວ່າດອກໄຄປ່າບານເຕັມຕາມເສັ້ນທາງທຸກເລີຍ ທຸກສາຍເລີຍເນາະ ເຕັມເລີຍ. ນະຕອນນີ້ກໍຍັງມີ ຍັງບໍ່ຫຼົ່ນໝົດເທື່ອ ພຸ້ນ ໄກໆ. ດອກຊາກຸຣະກໍຄືດອກໄຄປ່າ ເຫັນບໍ່? ນີ້ທຸກຄົນເອີຍ ເປັນແບບວ່າ ເປັນເມືອງທີ່ໜາວ ໜາວຄື ຄ້າຍຄືກັບຜົ້ງສາລີເລີຍ ແຕ່ວ່າໂຕນີ້ໜ້າຈະໜາວກວ່າ ມີໝອກຕະຫຼອດ. ແຕ່ວ່າມາຊ່ວງນີ້ຖືວ່າດີໜ້ອຍໜຶ່ງ ມາຖືກຊ່ວງແບບວ່າພໍດີ ພໍດີເຢັນ ບໍ່ໜາວປານໃດເນາະ. ເປັນແຂວງທີ່ຢູ່ພູຄ່ອນຂ້າງສູງໆເລີຍ ແລ້ວກະເປັນເມືອງວິລະຊົນເນາະ ຄືບັນດາຜູ້ນຳຂອງລາວທຸກມື້ນີ້ເນາະ ສ່ວນຫຼາຍມາຈາກແຂວງໂຕນີ້ແຫຼະເນາະ. ຢ່າງເຊັ່ນ ປະທານປະເທດຂອງລາວທຸກມື້ນີ້ ທອງລຸນກໍມາຈາກໂຕນີ້ ນາຍົກຫາກໍອອກໄປຊ່ວງເດືອນແລ້ວນີ້ ພັນຄຳກໍມາຈາກໂຕນີ້ເນາະ ມາຈາກເມືອງໂຕນີ້ໝົດເນາະ ຫຼາຍໆ. ເນື່ອງຈາກວ່າຈະເປັນຖານທີ່ໝັ້ນຂອງຝ່າຍປະເທດລາວ ຫຼືວ່າຝ່າຍຄອມມູນິດທຸກມື້ນີ້ເນາະ. ໃນເມື່ອກ່ອນຫັ້ນນະ ເຂົາມາລີ້ຢູ່ຮູຢູ່ຖ້ຳທີ່ວຽງໄຊ. ດຽວໜ້າຖ້າມີໂອກາດເຮົາຊິໄປເມືອງວຽງໄຊອີກຄັ້ງໜຶ່ງເນາະ. ແຕ່ວ່າມື້ນີ້ເຮົາເລາະຕາມນີ້ ແລ້ວກໍຊິອອກໄປເມືອງສົບບ້າວເນາະ ບ້ານຊົນເຜົ່າອິວມຽນເດີ. ໄປທາງໃດຕໍ່? ຊິໄປທາງໃດຕໍ່? ສະບາຍດີ ສະບາຍດີ. ຊິພາພີ່ນ້ອງໄປເມືອງສົບບ້າວ ໄປຢາມພີ່ນ້ອງຢູ່ບ້ານອິວມຽນ. ຫາພີ່ນ້ອງມຽນແຖວນັ້ນ. ເມືອງຊຳເໜືອບໍ່ເຄີຍມາຈັກເທື່ອເດີ. ອັນນີ້ຄັ້ງແລກຂອງພໍ່ ຄັ້ງແລກເດີ. ເຄີຍເຫັນຢູ່ ເຫັນຮູບ ເຫັນທີວີຢູ່ ແຕ່ວ່າ ເຫັນທີວີ ອອກ ຄັ້ງແລກ ມາຮອດແລ້ວເມືອງຊຳເໜືອມື້ນີ້. ທີ່ຈິງມານຳກັນຫ້າຫົກຄົນເນາະ ມີເອື້ອຍກັບອ້າຍເຂີຍບໍ່ສະບາຍ ແລ້ວກະພອນຢູ່ ເຮົາກໍເລີຍມາເລາະ. ໂອ້ ນະ ກຳແຕ່ເວີຍ ນັ້ນແຊບນະ ອະລ່ອຍ ກຳແຕ່ ແລ້ວກໍເຮົາຊິຂຶ້ນໄປເບິ່ງຂົວນ້ຳຊຳອີກຄັ້ງໜຶ່ງ. ຄືເປັນແບບວ່າວິຖີຊີວິດແບບວ່າ slow life slow life ທີ່ສຸດເລີຍໃນອັນຊຳເໜືອເນາະ. ຄ່ອນຂ້າງໜາວ ແລ້ວກໍຜູ້ຄົນກໍບໍ່ຄ່ອຍຫຼາຍປານໃດ. ຈະເປັນຖິ່ນກຳເນີດຂອງພວກອັນຊົນເຜົ່າຜູ້ໄທເນາະ ພວກໄທດຳໄທແດງຢູ່ນີ້ໝົດເນາະ. ໄທດຳໄທແດງ ແລ້ວກໍໜ້າຈະເປັນປະຊາກອນທີ່ຫຼາຍທີ່ສຸດ ກໍໜ້າຈະເປັນພວກໄທດຳກັບອັນເຜົ່າມົ້ງເນາະ ຫຼາຍຄືກັນ. ເອົາເບັດມາຕົກໃຫ້ພີ່ເດີ ຄັກເນາະ. ນີ້ ດຽວເຮົາຊິລອງຍ່າງຂ້າມໄປຝັ່ງນັ້ນເບິ່ງ. ນີ້ເດີ ນ້ຳຊຳ ນ້ຳຊຳ. ເຫັນບໍ່? ນັ້ນຄືດອກຊາກຸຣະເມືອງລາວເດີ. ມາຊຳເໜືອຕ້ອງເຫັນເນາະ ຕາມລະຫວ່າງທາງ ເສັ້ນທາງທີ່ເຮົາມາ ອອກມາຈາກເມືອງວຽງຄຳ ຫຼວງພະບາງເນາະ ມາພີ້ເປັນເວລາແບບວ່າ 200-300 ກິໂລນີ້ ຈະເຫັນແຕ່ດອກອັນນີ້ເຕັມ. ແຕ່ວ່າຊ່ວງນີ້ມັນເລີ່ມໝົດລະ ໃກ້ລະດູລະ ມີແຕ່ບາງຕົ້ນທີ່ອອກຊ້າມັນກໍເຫັນ. ບໍ່ແນ່ໃຈວ່າສຽງເປັນຈັ່ງໃດທຸກຄົນ ຄ່ອນຂ້າງມີສຽງລົບກວນ. ເຫັນບໍ່? ດອກໄຂ່ປ່າ ພີ່ນ້ອງເອີຍ ສວຍງາມ. ຊາກຸຣະເມືອງລາວ ມັນຈະມີແບບວ່າຈັດງານເທດສະການດອກງິ້ວບານຢູ່ ດອກງິ້ວ ດອກໄຂ່ປ່າເນາະ. ເທດສະການດອກໄຂ່ຢູ່ຊຳເໜືອນີ້ຄືກັນເນາະ ຍັງຈະມີການປະກວດນາງງາມດອກໄຂ່ບໍ ຈັ່ງຊີ້ນະ. ແຕ່ວ່າຊ່ວງນີ້ກໍໃກ້ຍາມແລ້ວແຫຼະ ໃກ້ໜ້າໜາວແລ້ວ ແຕ່ວ່າຖ້າທຽບກັບບ່ອນອື່ນຍັງໜາວຢູ່. ດອກສວຍ ດອກໄມ້ສວຍໆ ຕ້ອງຄູ່ກັບຜູ້ຍິງງາມໆ ວ່າຊັ້ນ ວ່າຊັ້ນ. ນີ້ມີນົກກິນ ໂອ້ ຕະຄູ ຖ່າຍຮູບກ່ອນ ດອກຊາກຸຣະປ່າ ແປັບໜຶ່ງ ແປັບໜຶ່ງ. ໂອ້ ມີນົກພີ່ນ້ອງ ນີ້ມັນຫຼົ່ນລົງມາໝົດແລ້ວ. ໂອ້ ສີສັນສວຍງາມ. ນີ້ຄືດອກຊາກຸຣະເມືອງລາວ ນົກນ້ອຍກຳລັງກິນ ກຳລັງດູດເກສອນຂອງມັນກິນຢູ່. ເນື່ອງຈາກວ່າບໍ່ມີແດດແລ້ວກໍບໍ່ງາມປານໃດ ຖ້າວ່າມີແດດອອກມານີ້ ໂອ້ ສວຍງາມພີ່ນ້ອງ ສີສັນ. ເປັນຈັ່ງໃດ ຊຳເໜືອ? ຕ້ອງບອກວ່າແບບວ່າເປັນເມືອງທີ່ຫຼົງໄຫຼເນາະ. ໜ້າຢູ່ ໜ້າຢູ່ ເວົ້າງ່າຍໆ ໜ້າຢູ່. ຖ້າຜູ້ໃດມັກແບບຊີວິດ slow life ເນາະ ແຖວນີ້ຍັງແບບວ່າຍັງດີຢູ່ນະ ຍັງບໍ່ວຸ່ນວາຍປານໃດ. ແຕ່ວ່າອີກຫຼາຍໆປີຂ້າງໜ້າ ມັນຖ້າມີແມ່ນຫຍັງເຂົ້າມາ ມັນກໍຈະປ່ຽນໄປຫັ້ນລະ. ຈຸດທີ່ເຮົາຢືນຢູ່ຈະເປັນຂົວ ຂົວນ້ຳຊຳ ມີປາຫຼາຍຫຼາຍ ຕົວນັ້ນໜ້າຈະເປັນວັງຫ້ຳແຖວນີ້ນະ ປາຫຼາຍພີ່ນ້ອງເອີຍ. ໂຮງແຮມ ບ້ານພັກແມ່ນຫຍັງກຳລັງສ້າງ ກຳລັງ ໂອ້ ກໍ່ເນາະ ຫຼາຍ ແລ້ວກໍເປັນແບບວ່າຈະເລີນ ຈະເລີນ ຄ່ອນຂ້າງຈະເລີນເລີຍ. ຖ້າມີເວລາພໍ ເຮົາຢາກເດີນຊົມໄປແບບທົ່ວໆເລີຍ ແຕ່ວ່າໜ້າຈະບໍ່ທັນເວີຍ. ເຮົາຊິຂຶ້ນໄປເມືອງສົບເບົ້າອີກຫັ້ນນະ. ດຽວເວລາມັນເຈາະ ເວລາມີກຳນົດ ເວລາມັນສັ້ນຫັ້ນນະ. ຕ້ອງໄດ້ຫາແບບວ່າແບບນີ້ແຫຼະ ບ່ອນທີ່ຈຸດສູນກາງໃຫ້ທຸກຄົນໄດ້ເບິ່ງກັນ. ໂອ້ ສະບາຍດີ. ມື້ຄືນນີ້ເຮົາພັກໂຕນີ້ ໂຮງແຮມຈິດຕະວັນ ລາຄາກໍເອົາເລື່ອງຢູ່ ບໍ່ແພງປານໃດ ບໍ່ແພງປານໃດ. ຖ້າທຽບກັບເມືອງໄທນີ້ ໂຮງແຮມເຮົາເທົ່າໃດ 150,000 ບໍ່? 120,000 ເນາະ 120,000 ບໍ່ຮອດ 200 200 ປາຍ 200 ປາຍບາດ 40 240 ບາດເນາະ ຕໍ່ຄືນ ຖືວ່າໄດ້ຢູ່ເດ້. ທຸກຄົນເຫັນເຂົາດອງຢາ ດອງຢາ ໂສມບໍ່ ໂສມ ງູເຫົ່າ ງູຈົງອາງ ຂອງແທ້ ຂອງແທ້ ມັກຟິນ. ເປັນຮ້ານອາຫານຫວຽດເດີທຸກຄົນ ມີເຂົາ ພໍເຫັນເຂົາດອງອັນນັ້ນບໍ່? ເຫັນ. ເຂົ້າຜັດທະເລ ອາຫານເຊົ້າຢູ່ຊຳເໜືອ. ສັກຄູ່ ສັກຄູ່ກິນຫຍັງ? ກິນເຂົ້າປຸ້ນ. ເຂົ້າປຸ້ນ. ອ່ະ ຊິມເບິ່ງ. ແຊບ. ຖົງໄອ້ ເອົາໄປເອົາແລ້ວ. 15,000 ອັນນີ້ 10,000 ອັນນີ້ 5,000. ເອີ 10,000. ອັນນີ້ 10,000 ຈັບໄວ້. ອັນນີ້ 5,000. ເອີ ແມ່ນລະ. 2,000 2,000 500 10,000. ເອີ ແມ່ນລະ. ເອົາຂຶ້ນໄປ. ຕອນນີ້ໃຫ້ພໍ່ລອງອັນຢາດີກ່ອນ ນີ້ ຂອງດີຂອງຫວຽດນາມ ມີໝົດທຸກຢ່າງ ແລ້ວກໍໃຫ້ເຄີຍເດ້. ເອົາລະບໍ່ລອງ. ເອົາຊິ ແກ້ວໄດ້. ດຽວນີ້ລະນະ. ຢ້ານບໍ່? ຮະ? ເອີ ຢ້ານບໍ່? ບໍ່ຢ້ານ ຢ້ານອັນນັ້ນ ໜູ. ໜູ. ໂອ້. ເອົາກ້າວໄປໄຫນລະ? Yes. Alcohol. Oh. Alcohol. Which one is it from? This one. This. What's in there? Herbs. Yeah, lots of herbs. Everything from forest. ເປັນ ຮະ? ບໍ່ເປັນຫຍັງ. Strong. ກອງລັບນະ. How do you feel? Very strong. Very strong, right? Share yours. Oh, yeah, yeah. That's too much. Send them back to Jonathan. So, just ask her for another. ເປັນຈັ່ງໃດພໍ່? ເອົາເນາະ ແຊໃຫ້ໜ້ອຍໜຶ່ງ. ຈອກ. ຂໍຈອກ ຂໍຈອກ. ແກ້ວ. ບໍ່ແມ່ນເອົານີ້ ຈີເຈຍເລີຍ ກໍໄດ້ຍ່ຽວໄປ. ບໍ່ນະ ບໍ່ນະ ແກ້ວແບບນີ້. ຂໍແກ້ວ. ເລີຍ ກໍ ເອົາຕຸກນ້ຳດື່ມມາ. ຄຳ ເລີຍກໍໃຫຍ່. ມາ ຂໍແກ້ວມາແບ່ງໃຫ້. ແບ່ງ. ຊິງແກ້ວກໍໃຫຍ່ ເລີຍເຈຍຈົງນີ້ ບັກ. ເປັນຈັ່ງໃດພໍ່? ບໍ່ແຮງພໍ່. ໂອເຄ ໂອເຄ. ອ້າວ ນີ້ ຊິລອງເບິ່ງ. ລົງນະ ມັນລົງນະ ລົງນະ ຈອບລະ. ໃສ່ໝາກຄັກ ເອົາເດີ ເອົາເດີ ລອງເດີ ລອງເດີ ລອງເດີ. ໂອ້ ສະບາຍ. ເອີ ມັນເອົາເດີ ຊອບເນາະ. ເນາະ ຊິວໆ. ໂອ້ Take it. Shot. One shot. Just take a big gulp. Yeah. Bottom up. Sis, try. ເອົາລະ Okay, finish. ນະ ແບບເພິ່ນໄດ້ຈັດຕັ້ງນະ. ຕໍ່ໄປ next time, next. Next time. ວ່າແລ້ວ. ພໍກິນບໍ່ເບິດນະ ເອົາ ຊ່ອຍກັນ ຊ່ອຍກັນ. ໂອເຄ. ແມ່ເຄີຍເຫັນບໍ່ຕອນນ້ອຍນີ້? ເຄີຍ. ເປັນດອກນະງາມ. ມັນເປັນຢາຝິ່ນນະ ລ້ຽງບົວຢາຝິ່ນເດ້. ຫຼັງຈາກເຂົາປາດເອົາຝິ່ນອອກແລ້ວ. This big snake. ເອົາ ຍົກບົດ ເອົາ. ລອງຢາດີ ຢາດີ ສະໝຸນໄພຊັ້ນດີເລີຍນີ້. ໂອ້ ອັນນີ້ໜ້າຈະເປັນໂສມ. ໂອເຄ ຫຼັງຈາກເຮົາກິນເຂົ້າແລ້ວ ກິນຢາສະໝຸນໄພແລ້ວ ເຮົາຊິອອກເດີນທາງໄປຍັງເມືອງສົບເບົ້າ ໄປທາງຊາຍແດນຫວຽດນາມພຸ້ນເດີ.